ມັນຈະຂີ່ລົດຫຼືຂີ່ມ້າ. ໂອ້ ວ້າວ ທາງ ລະບາຍໃຈ. ໂອເຄເນາະ, ຫຼາຍຄົນອາດຈະສົງໄສ ຫຼື ຢາກຮູ້ວ່າອາລີໄປຕໍ່ໄກ່ເຂດໃດ ແຖວໃດ ຄືວ່າຍັງໄດ້ໄກ່ປ່າເນາະ. ດຽວອາລີຈະມາຖ່າຍໃຫ້ທຸກຄົນໄດ້ເບິ່ງ ແລ້ວກະອະທິບາຍ ແລ້ວກະບອກບ່ອນຈຸດທີ່ອາລີໄປຕໍ່ໄດ້ແຕ່ລະເທື່ອເນາະ ແລ້ວກະໄກ່ປ່າມັນຢູ່ຈຸດໃດ ຢູ່ຈຸດໃດແດ່ເນາະ. ສຳລັບພູໂຕນີ້ທຸກຄົນ, ພູໂຕນີ້ມີຂັນຢູ່ສອງໂຕເນາະ, ຂັນຢູ່ສອງໂຕ, ກົກໄມ້ຂາວໆໂຕນັ້ນໂຕໜຶ່ງເນາະ, ແລ້ວກະຢູ່ຫັ້ນໂຕໜຶ່ງ. ໝົດປີກໍຈະໄດ້ຍິນແຕ່ສອງໂຕນີ້ແຫຼະ, ໝົດປີໄດ້ຍິນແຕ່ສອງໂຕນີ້, ຂັນຢູ່ນີ້ກັບຢູ່ນີ້. ແຕ່ອາລີບໍ່ໄປເນາະ, ບໍ່ໄປຍ້ອນວ່າຢູ່ເທິງຫັ້ນເຂົາເຈົ້າແຂ້ວໄຮ່ເນາະ, ຢູ່ເທິງເຂົາເຈົ້າແຂ້ວໄຮ່ ແລ້ວເຂົາເຈົ້າຈະປະຈຳຢູ່ຫັ້ນເລີຍ, ເຂົາເຈົ້າລ້ຽງແບ້ລ້ຽງຫຍັງຕ່າງໆຢູ່ຫັ້ນເນາະ, ມັນຈະນັນຢູ່ຫັ້ນ. ອາລີກໍເລີຍບໍ່ໄປເນາະ, ເຈົ້າຂອງມັນກໍຂຶ້ນໄປຕໍ່ເອງເນາະ, ແຕ່ເຂົາກໍມາບອກວ່າບໍ່ໄດ້ເນາະ, ໄປຕໍ່ແລ້ວບໍ່ໄດ້. ສ່ວນບ່ອນນີ້ທຸກຄົນ, ບ່ອນນີ້ອາລີເຄີຍຕໍ່ໄດ້ເທື່ອໜຶ່ງເນາະ, ຕໍ່ໄດ້ໂຕໜຶ່ງ, ບໍ່ໄດ້ຍິນສຽງມັນຂັນແຫຼະ. ຍາມຝົນເດືອນ 9 ເນາະ, ອາລີໄປຕໍ່ເນາະ, ອາລີເຫັນຮອຍເຂ່ຍ, ເຫັນຮອຍເຂ່ຍແລ້ວອາລີໄປຕໍ່ເນາະ, ແລ້ວມັນກໍເຂົ້າເນາະ, ແລ້ວອາລີກໍໂປ່ງລ່າງໄດ້. ສ່ວນຢູ່ພຸ້ນ ປີນີ້ອາລີວ່າຈະໄປຕັ້ງໃຈສຸດໆເລີຍ. ນີ້ບ່ອນຫັ້ນ, ດຽວອາລີຊູມໃຫ້ເບິ່ງເນາະ. ນີ້ ບ່ອນດຳໆຫັ້ນແຫຼະ, ມັນຂັນຢູ່ເນາະ, ທຳອິດມັນຂັນຢູ່ຫັ້ນ, ອາລີວ່າຊິໄປ, ແຕ່ສຸດທ້າຍບໍ່ໄດ້ໄປຊ້ຳ, ອາລີກັບມາບໍ່ທັນທຸກຄົນ. ເນື່ອງຈາກວ່າປີນີ້ອາລີໄດ້ຕໍ່ໄກ່ແຕ່ສອງເທື່ອເນາະ, ໄດ້ຕໍ່ໄກ່ແຕ່ສອງເທື່ອ, ແຕ່ພໍອາລີວ່າໄດ້ຍິນມັນຂັນຢູ່ຫັ້ນ, ອາລີວ່າຊິໄປ, ເຂົາເຈົ້າກໍກຶກໆໆໆ ຕັດໄມ້ຢູ່ຫັ້ນ, ຈົນເຮັດໃຫ້ແບບວ່າໄກ່ປ່າບໍ່ເຂົ້າເລີຍເນາະ. ບໍ່ແມ່ນບໍ່ເຂົ້າ, ເຮົາບໍ່ໄປເນາະ, ບໍ່ກ້າໄປເລີຍເນາະ, ເນື່ອງຈາກມັນນັນເດ້, ເຫັນບໍ່? ເຂົາເຈົ້າຍັງຈູດ, ປັດຈຸບັນນີ້ຍັງມີຄົນຢູ່ຫັ້ນນະ, ແລ້ວບໍ່ສາມາດໄປໄດ້ທຸກຄົນ, ນັນເນາະ. ຫຼັງຈາກເຂົາເຈົ້າເຮັດແລ້ວ, ເຂົາເຈົ້າຈະເຄາະສັງກະສີ, ເຂົາເຈົ້າຈູດຖ່ານເດ້. ແລ້ວກໍລ່າສຸດຕົວອາລີໄດ້ກໍຄືບ່ອນນີ້, ຂ້າງໆບ່ອນນີ້ເລີຍ, ມໍ່ໆເນາະ, ບ່ອນນີ້. ມໍ່ກໍບໍ່ແມ່ນມໍ່ເດ້ທຸກຄົນ, ອັນນີ້ມັນເປັນຈອມພູເດ້, ຄັນເຮົາຍ່າງໄປນີ້ເມື່ອຍເດ້ທຸກຄົນ. ອາລີຈຶ່ງບໍ່ໄປຕອນເຊົ້ານະ, ອາລີເປັນຄົນຢ້ານເດ້, ເຂົ້າໄປມັນຈະເປັນປ່າແບບນັ້ນ, ອາລີຢ້ານ. ໄປປະມານ 8 ຫາ 9 ໂມງເນາະ. ຫຼັງຈາກນັ້ນກໍບໍ່ມີແລ້ວທຸກຄົນ, ຫຼັງຈາກນັ້ນກໍບໍ່ມີແລ້ວ ໄກ່ປ່າຂັນນະເນາະ, ເພາະວ່າພູນະມັນມີໜ້ອຍດຽວສ່ຳນີ້ທຸກຄົນ, ແລ້ວເຂົາເຈົ້າມາເຮັດໄຮ່ເຮັດອັນນັ້ນ ເຮັດສວນອ້ອມໝົດເລີຍ. ດຽວ ບ່ອນນີ້ຈະເປັນຄົນຢູ່ເນາະ, ເທິງຫັ້ນກໍຈະເປັນຄົນຢູ່. ສ່ວນພູຕົວນັ້ນ ເຫັນບໍ່ ກ້ຽງແຊະ, ລົດຈົກລົດດາບຢູ່ຫັ້ນເຕັມເລີຍ ທຸກມື້ທຸກຄົນ. ເຂົາເຈົ້າແປງທາງຫັ້ນທຸກມື້ເລີຍ, ເຮັດໃຫ້ແບບວ່າບໍ່ຮູ້ບ່ອນຈະໄປຕໍ່ໄກ່ນະ. ນີ້ ບ່ອນຫັ້ນກໍກ້ຽງແຊະ ບໍ່ມີລະ. ເຂດນີ້ແຕ່ກີ້ເນາະ, ແຕ່ກີ້ຍັງມີຢູ່ນີ້, ແປນໝົດແລ້ວ, ດຽວນີ້ບໍ່ມີລະ. ປີກາຍປີກ່ອນອາລີໄດ້ຍ້ອນຫຍັງ? ຍ້ອນວ່າເຂົາເຈົ້າຍັງບໍ່ເຮັດເນາະທຸກຄົນເນາະ, ທາງຍັງບໍ່ມາຮອດ ເຂົາເຈົ້າຍັງບໍ່ເຮັດ. ອາລີກໍເລີຍໄປຕໍ່ໄດ້ ຕໍ່ແຖວມໍ່ໆນີ້ ມັນຫາກລົງມາເນາະ ໄກ່ປ່າເຮົາ ໄກ່ຕໍ່ເຮົາບໍ່ຖ້າຂຶ້ນໄປເທິງພຸ້ນນະ ຕໍ່ມໍ່ໆ ມັນຫາກລົງມາເອງເນາະ ມັນຫາກມາຫາໄກ່ຕໍ່ເຮົາ. ແຕ່ວ່າປີນີ້ບໍ່ໄດ້ລະ ເພາະວ່າເນື່ອງຈາກວ່າທາງມັນ ພູມັນມີໜ້ອຍດຽວແໝ ແຕ່ວ່າເຂົາເຈົ້າໄປຮອດໄປເຖິງ ທາງລົດໄປຮອດໝົດ. ອັນນີ້ເບິ່ງຄືວ່າໄກ ຍ້ອນວ່າໂທລະສັບອັນນີ້ມັນແບບວ່າເຮົາບໍ່ໄດ້ຊູມເນາະ. ທີ່ຈິງມັນມໍ່ໆຢູ່ນີ້ ມັນບໍ່ໄດ້ໄກເນາະ ມັນມໍ່ໆ ຄົນໄປຮອດໄປເຖິງນີ້ ຕູບເຂົາເຈົ້າຢູ່ແຖວນັ້ນໝົດ. ອັນນັ້ນຈະເປັນສວນກ້ວຍສວນອ້ອຍໝົດເລີຍທຸກຄົນເນາະ. ເພາະສະນັ້ນແລ້ວຫຼາຍຄົນຖາມ ຫຼາຍຄົນຊວນອາລີໄປເນາະ ໄປຕໍ່ໄກ່ບ່ອນເຂດອື່ນເນາະ ເຂດໃກ້ຄຽງຕົວເມືອງຫຼວງພະບາງ ອາລີກໍໄປໝົດເລີຍເນາະ. ອາລີຢາກໄດ້ແຕ້ມສະສົມໄວ້ ອາລີກໍເລີຍໄປໝົດເລີຍທຸກຄົນ. ເນື່ອງຈາກວ່າແຖວນີ້ອາລີບໍ່ສາມາດມາຕໍ່ໄດ້ ເນື່ອງຈາກວ່າມັນນັນໂພດ. ແລ້ວທີ່ສຳຄັນທຸກຄົນ ຄົນເຂົາເຈົ້າໄປໂລະເນາະ ຄົນເຂົາເຈົ້າໄປໂລະຫຼາຍ ແຕ່ວ່າເຂົາເຈົ້າບໍ່ໄດ້ຕໍ່ໄກ່ເດີທຸກຄົນ ເຂົາເຈົ້າເອົາຕູ້ມາເນາະ ເອົາໂທລະສັບເປີດເອົາຕູ້ມາເນາະ. ອາລີໄດ້ຍິນນະ ອາລີຮູ້ເລີຍ ເຄີຍມີ ອາລີເຄີຍເຮັດຄລິບລົງໄປແລ້ວເນາະ. ສ່ວນຫຼາຍລະແມ່ນຕູ້ ຄົນຢູ່ບ້ານນີ້ຫຼິ້ນໄກ່ຕໍ່ປະມານຫ້າຄົນທຸກຄົນ ຫ້າຄົນເນາະ. ແຕ່ວ່າອາລີບໍ່ຮູ້ວ່າເຂົາເຈົ້າໄດ້ຫຼືບໍ່ໄດ້ ອາລີກໍບໍ່ໄດ້ໄປຖາມ ແລ້ວເຂົາເຈົ້າກໍບໍ່ໄດ້ມາຖາມອາລີເນາະ. ມີແຕ່ເຂົາເຈົ້າຍ່າງມາຕາມທາງນີ້ ເຫັນອາລີໄດ້ ເຂົາເຈົ້າກໍໂອ້ ໂອ້ ໂອ້ ຊີ້ ແລ້ວກໍແລ້ວ ຜ່ານໄປເນາະ. ດຽວຕອນນີ້ອາລີຈະຂຶ້ນໄປສວນ ໄປຫາໝູ່ຢູ່ຫັ້ນ. ອາລີກໍຂຶ້ນມາເບິ່ງທາງພ້ອມ ເພາະວ່າທາງໂຕນີ້ເຂົາເຈົ້າຫາກໍມາແປງໃໝ່. ໂອ້ ສຸດຍອດເນາະ. ແລ້ວກໍອີກຕໍ່ໄປກໍແຖວນີ້ກໍຈະບໍ່ມີການເລາະປ່າ ຈະເປັນແບບ ເປັນສວນອ້ອຍ ສວນກ້ວຍ ສວນອັນນັ້ນໝົດເລີຍທຸກຄົນ ເພາະວ່າໂຄງການເຂົາເຈົ້າມາຮອດເນາະ. ໂຄງການມາຮອດ ມາເຮັດອັນແບບວ່າປູກຜັກ ປູກໝີ່ ປູກມັນຕົ້ນ ປູກກ້ວຍ ປູກອ້ອຍ ປູກຫຍັງຕ່າງໆໝົດນັ້ນແຫຼະ. ເຂົາວ່າອັນກະເສດຊັ້ນເດີເນາະ ໝົດເລີຍ. ແລ້ວຕໍ່ໄປກໍຈະເຫັນແຕ່ວ່າຄລິບແບບທຳມະດາ ທຳມະດາ ຕໍ່ໄກ່ປັກຄືນແລ້ວບັດນີ້ນະ. ແລ້ວກໍໄປໂລະໃສ່ລອງ ໄປໂລະໃສ່ເບັດ ໃສ່ກາຍຕັງຫ້ວຍນ້ຳນົກນ້ອຍເນາະ ປະມານນີ້. ໃສ່ກັບ ໃສ່ລອງ ໃສ່ໝຽງປະມານນີ້. ມັນຈະບໍ່ມີແບບວ່າປ່າໃຫຍ່ ເຂດມີສັດປ່າຫຼາຍຊີ້ ອາລີກະບໍ່ຄ່ອຍມີແລ້ວແບບນີ້ເນາະ. ຄັນຖ້າແບບວ່າຢາກເຫັນແບບນັ້ນ ອາລີກໍສາມາດໄປໄດ້ ແຕ່ວ່າມັນຈະຄ່ອນຂ້າງໄກໜ້ອຍໜຶ່ງ. ອາລີໄປກໍໜ້າຈະແມ່ນເຄິ່ງເດືອນປະມານນີ້ເນາະ ໄປນອນ. ແຕ່ວ່າທຳມະຊາດເຂົາເຈົ້ານະ ໂອ້ ສຸດໆເນາະ ທາງເໜືອ. ດຽວອາລີຈະພາທຸກຄົນໄປເບິ່ງເດີ ຕິດຕາມໄວ້ເດີທຸກຄົນ. ແລ້ວອາລີຈະ ເຖິງວ່າແຖວນີ້ຈະບໍ່ມີແບບວ່າສັດປ່າຫຼາຍ ຫຼືວ່າບ່ອນໂລະຫຼາຍ ອາລີກໍຊິພະຍາຍາມໄປເຂດອື່ນເນາະ. ອາລີເຮັດຢູທູບໄດ້ເງິນລະ ອາລີກໍຈະພະຍາຍາມໄປໃຫ້ໄດ້. ແລ້ວກໍສຸດທ້າຍກໍຂອບໃຈນຳທຸກຄົນເນາະ ບໍ່ວ່າຈະເປັນຄົນໄທ ຄົນລາວ ຫຼືວ່າຄົນຕ່າງປະເທດອື່ນໆເນາະ ທີ່ເຂົ້າມາຊົມ ເຂົ້າມາຕິດຕາມອາລີເນາະ. ອາລີກໍຮູ້ສຶກແບບດີໃຈ ມີກຳລັງໃຈ ມີກຳລັງໃຈຫຼາຍເນາະ. ແລ້ວກໍຕອນນີ້ກໍສາມາດສ້າງລາຍໄດ້ແລ້ວທຸກຄົນ. ຖ້າມີໂຄສະນາເຂົ້າກໍຢ່າຟ້າວເລື່ອນຜ່ານເດີພີ່ນ້ອງ. ເປັນກຳລັງໃຈໃຫ້ອາລີເດ້ເນາະ. ອາລີກໍຢາກເຮັດຄລິບແບບນີ້ເລື້ອຍໆ ເພາະວ່າຕໍ່ໄປມັນຈະພັດທະນາຕໍ່ໄປ ພັດທະນາຕໍ່ໄປ ແລ້ວບ້ານຕູບບ້ານເຮືອນທີ່ວ່າສະໄໝແຕ່ກີ້ເນາະ ຮີດຄອງປະເພນີອັນເກົ່າແກ່ແຕ່ກີ້ມາ ມັນກໍພັດທະນາໄປເລື້ອຍໆ ຫາຍໄປເລື້ອຍໆ. ອາລີກໍຢາກໄປເຮັດຄລິບແບບນີ້ແຫຼະ ແຕ່ວ່າງົບບໍ່ພໍເນາະ ອາລີກໍເລີຍມາເຮັດແບບນີ້ ເພື່ອຢາກໄປຖ່າຍ ຢາກໄປຮູ້ໄປເຫັນ ຖ່າຍເກັບໄວ້ເປັນທີ່ລະລຶກ ເປັນທີ່ລະທຶກເນາະ ຢູ່ໃນຢູທູບຂອງອາລີນີ້ຕໍ່ໄປພີ່ນ້ອງ. ຂອບໃຈເດີທີ່ຕິດຕາມຊົມກັນມາ. ໂຄສະນາເຂົ້າກໍຢ່າເລື່ອນຜ່ານເດີ ຂໍແດ່ທຸກຄົນເດີພີ່ນ້ອງເດີ. ມາເດີນະ ນ້ອຍ ປາໜອງ. ແມ່ນແລ້ວ ປາໜອງ ລ້ຽງມາ 70 ປີເນາະ ໃຫຍ່ສ່ຳຝ່າມືນະ. ມາເດີ ມາເດີ ມາເດີ. ນີ້ທີມງານກິນລະນອນຂອງພວກເຮົາເນາະ. ມາກິນເຂົ້ານຳກັນພີ່ນ້ອງ ມາ ແຊບໆເລີຍ. ທີມງານຫຍັງຈະວ່າ ໂບ ໂບ ເອ ໂບ ໂບແມ່ ລະເບີ ຜົມລະເບີ. ອັນນີ້ຈະເປັນຊອຍຈຸປານິນເນາະ ແມ່ນຊອຍຈຸ ມັນຊອຍນັ້ນ. ມາເດີ ແຈ່ວເພຍເດີນີ້ເດີ ແຈ່ວເພຍຂົມອຳ ແຈ່ວເພຍ ແບບ ໄດ້ແມ່ ແບບແຊບບໍ່ແຊບບໍ່ຮູ້ ໄວ້ກ່ອນ. ໂອ້ ລຳສະເໝີ. ໝາກນາວ ໝາກນາວ ຍັງບໍ່ໄດ້ກິນເທື່ອ ໄວ້ກ່ອນລະ. ເດີພີ່ນ້ອງ ເຂົ້ານຳກັນ. ແລ້ວອີກຜູ້ໜຶ່ງກໍເຊັກຊີຂະໜາດເນາະ ເຄື່ອງບໍ່ໃສ່ເລີຍ. ນີ້ແຫຼະທີມງານແບບຂາລຸຍເນາະ. ປ ອີກສີ່ຫ້າຄົນຈະເກີເຄື່ອງຕູນຈະຄັກແລ້ວ. ສຸດເລີຍແຫຼະ. ຂຸດຕູນແມ່ນີ້ ທີມງານຂອງໄທເຮົາ.